ານ 4 ລ້ານ. 4 ລ້ານ. ໂດຍ. 4 ລ້ານ ຈ້າງເຂົາເຈົ້າພອດອີກ ເບິດຫຼາຍເຕີບເດ້ພີ່ນ້ອງເອີຍ. ຈ້າງເຂົາເຈົ້າໄຖນີ້ ເພິ່ນຈ້າງເຂົາເຈົ້າໄຖເທົ່າໃດລູກຫຼານນີ້ນະ? 2 ລ້ານ 5. ອັນນີ້ 2 ລ້ານ 5. ມີດິນເຈົ້າບໍ່ນີ້ນະ ຫຼືດິນໃຜ? ດິນຍ່າບໍ່ ຫຼືດິນໃຜລູກ? ດິນຂ້ອຍ. ອັນນີ້ເພິ່ນແບ່ງໃຫ້ເຮັດບໍ່ລູກ ຫຼືວ່າແນວໃດ? ໂດຍ ເພິ່ນແບ່ງໃຫ້ເຮັດ. ຍ່າເຈົ້າບໍ່ແບ່ງໃຫ້ເຮັດ? ໂດຍ. ອັນນີ້ປີໜຶ່ງໄດ້ເທື່ອໜຶ່ງ ໄດ້ 4 ລ້ານ ເຮັດເບິດປີ. ໂອ້ຍ ໂດຍ ເດັກນ້ອຍບ້ານໆ ຍາມນັ້ນກະພັກໂຮງຮຽນກະມາເສຍຫຍ້າຊ່ອຍແມ່ເນາະລູກເນາະ. ໂດຍ. ໂອ້ ຢາກກິນປາ ມີແຕ່ວ່າຊິໄປຊື້ຢູ່ບ້ານດົງຫັ້ນແຫຼະ ຊິມາໃຫ້ນ້ອງປັອບເຮັດສູ່ນ້ອງເພິ່ນກິນ ເຮັດ. ຊິໄປໃສລູກຫຼ້າ? ຊິໄປເສຍຫຍ້າ. ໄປເສຍຫຍ້າ. ເອົາ ສະບາຍດີປ້າລຸງແດ່. ໂດຍ ສະບາຍດີ. ດຽວຊິໄປເສຍຫຍ້າພຸ້ນ. ໂດຍ. ໄກບໍ່ ໄກບໍ່? ບໍ່ ບໍ່ໄກປານໃດ. ໂດຍ. ໃສພາລຸງໄປເບິ່ງໄດ້ບໍ່ນີ້? ໄດ້. ໄປນຳໄດ້ເນາະ? ໂດຍ. ໂອ້ ໂດຍ ອີຫຼ້າຊີ ນ້ອງສາວນ້ອງປັອບ ພີ່ນ້ອງເອີຍ. ພໍດີວ່າມາເຮືອນອັນວ່ານ້ອງປັອບ ນ້ອງເພິ່ນວ່າຊິໄປເສຍຫຍ້າວ່າຊັ້ນ. ໂອ້ ໄປບໍ່ບຸນ? ຮະ ບໍ່ໄປແລ້ວ. ເອີ ບໍ່ໄປບໍ່? ໂດຍ ເອົາ ສະບາຍດີເດີ. ໂດຍ ໂດຍ ໄປເບິ່ງອັນສວນມັນເພິ່ນກ່ອນພີ່ນ້ອງເອີຍ ວ່າງາມຫຼືຂີ້ຮ້າຍນີ້. ໂອ້ ບໍ່ຊິ ງາມບໍ່ລູກຫຼ້າ ມັນເຈົ້າງາມບໍ່? ບໍ່ງາມ. ແມ່ນບໍ່ສວນນີ້ລູກ? ບໍ່. ໄກກວ່ານີ້ອີກບໍ່? ໄປພີ່ນ້ອງເອີຍ ໄປເບິ່ງຫຼານອັນວ່າໄປເສຍຫຍ້າ. ເສຍຫຍ້າ. ສະບາຍດີຍາຍ. ໂດຍ ບ້ານຊວນ ບ້ານຊວນ. ໂດຍ ຫຍ້າຫຼາຍບໍ່ຊິ? ບໍ່ໄດ້ຫຼາຍ. ບໍ່ຫຼາຍປານໃດ. ໂດຍ. ໂອ້ໂຫ ໝູໃຜຊິນີ້ລູກຫຼ້າ? ໝູເພື່ອນຕົວນີ້. ໝູພີ່ນ້ອງເອີຍ ເພິ່ນບໍ່ຂາຍບໍ່ນ້ອຍ? ບໍ່ຮູ້ຄືກັນ. ໂດຍ ໂດຍ ກວ້າງບໍ່ຊິ ສວນໂຕຊິ? ຮະ? ບໍ່ຮູ້ ບໍ່ຮູ້ວ່າກວ້າງຊ່ຳບໍ່ນີ້ ຊ່ຳບໍ່ນີ້ສວນນີ້? ບໍ່ຊ່ຳ ນ້ອຍກວ່ານີ້ອີກ. ຮາໂທ້ ພີ່ນ້ອງ ອັນໃດ ເອົາແບບໃດລູກ ເອົາໄປເສຍຫຍ້ານະ ແບບໃດ ເບິ່ງຫາ ເບິ່ງລຸງເບິ່ງດູຫາ. ອັນນີ້ນີ້ແນວເສຍຫຍ້າບໍ່? ໂດຍ. ໂອ້ ຄືກ່ຽວບ້ານເຮົາແຫຼະພີ່ນ້ອງເອີຍເນາະ ແຕ່ມັນບາງໆກວ່າ. ບໍ່ໄດ້ໃຊ້ສຽມບໍ່ລູກ? ໃຊ້ແຕ່ບໍ່ມັກໃຊ້. ອໍ ບໍ່ມັກໃຊ້ສຽມ. ໂດຍ. ໃຊ້ຕົວນີ້ມັນງ່າຍກວ່າ. ໂດຍ. ໂດຍ ກິນເຂົ້າກັບຫຍັງມື້ນີ້ນະ? ກິນເຂົ້າກັບໜໍ່ໄມ້. ກິນເຂົ້າກັບໜໍ່ໄມ້. ໂດຍ. ໃຜໄປຫາ? ແມ່. ແມ່ເຈົ້າ? ໂດຍ. ອໍ ໂດຍ ໂດຍ ກິນເຂົ້າກັບອາບັງ ພີ່ນ້ອງເອີຍ. ດຸເດ້ພີ່ນ້ອງເອີຍ ຄົນນ້ອຍທາງນີ້. ຝົນຢຸດຕົກກໍເລີຍຊິໄປເສຍຫຍ້າເນາະຫຼານເນາະ. ໝາຍຄວາມວ່າບໍ່ໄດ້ໄປເສຍຫຼາຍມື້ແລ້ວ ເພິ່ນຢູ່ເຮືອນພີ່ນ້ອງ ເພາະວ່າຝົນຕົກພີ່ນ້ອງເອີຍ. ໂຫ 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 ອູ້ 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 ຫຶ ຫຶ ຫາກ ໂອ້ຍ ຄົນບໍ່ຄົນຕຸ້ຍ ຍ່າງບໍ່ຍ່າງ ຢຽບຕົມບາດທີນີ້. ປົກກະຕິມາເສຍກັບໃຜຊິ? ເອື້ອຍ ແມ່ ແລ້ວກໍນ້ອງ. ໂອ້ຍ ມື່ນແທ້ນີ້. ໂອ້ຍເນາະ ຄິດຖືກຫຼືຄິດຜິດບຸ ພີ່ນ້ອງເອີຍ ຕາມຫຼານມາອັນວ່າສວນ. ໜໍ່ໄມ້ອອກຫຼາຍແລ້ວບໍ່ ຊີ ຍາມນີ້ລູກ? ຍັງບໍ່ມີຫຼາຍເນາະ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ ຍ່າງມາສ່ຳນີ້ກໍເມື່ອຍ. ສູ້ນາງຊີບໍ່ໄດ້ດອກ ນາງຊີໂຕເຕ້ຍໆກໍຍ່າງໄວກະດໍເວີຍ ມັບໆໄປ. ຍຸງບໍ່ຫຼາຍບໍ່ຊີ? ບໍ່ມີຍຸງບໍ່ລູກ? ເປັນຕາມີຍຸງເທີຍ. ຝົນຕົກໃໝ່ຊິຍຸງຫຼາຍເດ້ແຕ່ເກົ່າ. ໂອ້ ປວກ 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 ປວກ. ໃສສວນເຈົ້ານະ? ອັນນີ້ບໍ່? ໂອ້ ເບິ່ງແມ່ຂ້ອຍຍັງບໍ່ເມືອເລີຍ. ແມ່ເຈົ້າຍັງຢູ່ພຸ້ນຢູ່? ໂດຍ. ອັນນີ້ສວນເຈົ້າເບິດແມ່ນບໍ່ລູກ? ໂດຍ. ອັນນີ້ແມ່ນເບິດເລີຍ. ໂດຍ. ໂອ້ ແມ່ເພິ່ນຢູ່ພຸ້ນພີ່ນ້ອງເອີຍ ແມ່ນ້ອງປັອບ. ບັດນ້ອງປັອບບັດຢູ່ເຮືອນ ເຮັດໄປລູກລະ. ໃຊ່ເປັນແປນຊິເສຍອັນຫຍັງມັນນະ? ອໍ ເສຍອັນນ້ອຍນີ້ນະ. ອໍ ໂດຍ ໂດຍ. ແບບນີ້ກໍຕັດອອກບໍ່ລູກລະ? ໂດຍ. ອໍ ໂດຍ ໂດຍ. ຊິເຮັດແຕ່ ເປັນແຕ່ອາຍຸຈັກປີນາງ? 8 ປີ. ຫຼານມາເສຍຫຍ້ານີ້ໄດ໋. ໂດຍ. ຕັ້ງແຕ່ອາຍຸ 8 ປີພຸ້ນ. ໂດຍ. ປາ ພັກຮຽນແລ້ວໄປເສຍຫຍ້າກັບນຳແມ່. ອໍ ພັກຮຽນແລ້ວໄປເສຍຫຍ້ານຳແມ່. ໂດຍ. ດຽວລຸງຂໍອະນຸຍາດຖາມ ອັນຊິເປີດເທີມນີ້ ອັນຊິເປີດຮຽນແລ້ວນີ້ ມີແລ້ວບໍ່ເສື້ອຜ້າໃສ່ນະ? ຍັງ. ອ້າວ ບໍ່ໄດ້ຊື້ບໍ່ສະລູກລະ? ໂດຍ. ບໍ່ມີເງິນ. ໂດຍ. ຊິໃສ່ຊຸດຫຍັງໄປໂຮງຮຽນບາດທີນີ້? ຊຸດຂາວໂຕເກົ່າ. ຊຸດຂາວໂຕເກົ່າ? ໂດຍ. ໃສ່ໄດ້ຢູ່ບໍ່ນັ້ນນະ? ບໍ່ໄດ້ ໃສ່ອີກ. ໃສ່ເສື້ອຊ້ອນເອົາ? ໂດຍ. ໂດຍ ໂດຍ. ພັກຮຽນນະພີ່ນ້ອງ ເພິ່ນພັກຮຽນ ເພິ່ນມາເສຍຫຍ້າຊ່ອຍແມ່ເພິ່ນ. ອັນນີ້ຄືວິຖີຊີວິດຂອງເດັກນ້ອຍຢູ່ທາງຊົນເຜົ່າເຮົາ. ເສຍເປັນແຕ່ 8 ປີພຸ້ນຕິລູກລະ? ໂດຍ. ໂດຍ ໂດຍ. ມື້ນີ້ເອື້ອຍຢູ່ເຮືອນ ມາເສຍກັບແມ່ສອງຄົນບໍ່? ສາມຄົນ. ກັບມາກັບໃຜລູກອະ? ນ້ອງວອນ. ອໍ ກັບນ້ອງມາ ນ້ອງກໍມາຄືກັນ. ໂດຍ. ໜາມບໍ່ເຮີ້ຍນະ? ກົກໜາມບໍ່ຊິ? ບໍ່ຮູ້. ກົກໜາມໄດ້ຫັ້ນນະ ມີໜາມພ້ອມຫັ້ນນະ. ນ້ອງເພິ່ນມາເສຍຫຍ້າ ຈັກມື້ຊິຈັ່ງແລ້ວລູກຫຼ້າ? ຂໍອະນຸຍາດຖາມແດ່ລູກ. ບໍ່ຮູ້ຄືກັນຈັກມື້. ບໍ່ ແບບວ່າແລ້ວແຕ່ມັນຊິແລ້ວຕອນໃດ ເສຍໄປເລື້ອຍໆ. ໂດຍ. ມັນແລ້ວແລ້ວກໍຈັ່ງເຊົາເນາະລູກເນາະ. ໂດຍ. ໂອ້ຍ ໂດຍ ໂດຍ ໂດຍ. ອັນນີ້ເຄືອຫຍັງສະຊີນີ້? ບໍ່ຮູ້. ເຄືອມັນບໍ່ລູກຫຼ້າ? ແມ່ນມັນບໍ່? ບໍ່ແມ່ນບໍ່? ມັນເດ້. ກິນໄດ້ບໍ່? ກິນໄດ້. ອໍ ອັນນີ້ປູກເອົາແມ່ນບໍ່ລູກ? ໂດຍ. ອໍ ໜ້າຈະແມ່ນມັນແກ້ວເຜົາພີ່ນ້ອງເອີຍ. ແມ່ນບໍ່? ກິນຫົວແມ່ນບໍ່? ໂດຍ. ກິນຫົວ. ອໍ ນ້ອຍໆ ຊັ້ນກໍເສຍອອກຄືກັນ. ຫ້ວຍ ຄັນລຸງມາເສຍ ລຸງເຫັນແບບນີ້ ລຸງຕອກໄວ້ໄດ້ນີ້ ລຸງເສຍຮຽບຮ້ອຍແລ້ວພີ່ນ້ອງເອີຍ. ປ້າ ຕອນທ່ຽງກິນແລ້ວບໍ່ເຂົ້ານີ້ນະ? ຍັງ. ຍັງບໍ່ທັນກິນຊ້ຳ? ໂດຍ. ໃກ້ຊິທ່ຽງແລ້ວເດ້ນີ້ນະ ຍັງບໍ່ທັນກິນເຂົ້າຢູ່. ມາເທື່ອໜຶ່ງແລ້ວບໍ່ນີ້? ເຈົ້າມາເທື່ອໜຶ່ງແລ້ວບໍ່? ສອງເທື່ອແລ້ວ. ມາມື້ນີ້ຫັ້ນໃດ? ໂດຍ. ມາເທື່ອທີສອງແລ້ວນີ້ນະ. ໂດຍ. ເມື່ອຍກໍເມືອ. ເມື່ອຍກໍເມືອ. ໂດຍ. ເມື່ອຍກໍເມືອພັກເນາະລູກເນາະ. ໂດຍ. ເຈົ້າ ເຈົ້າ. ລະຫວ່າງຍາມຝົນຕົກລິນຊີ້ກັບຍາມອັນວ່າແດດໆນີ້ ໂຕໃດອັນວ່າຄັກກວ່າກັນເນາະ? ຍາມແດດ. ຍາມແດດຄັກກວ່າ? ໂດຍ. ຍາມແດດຄືວ່າຄັກ ມັນບໍ່ປຽກຝົນບໍ່ ຫຼືວ່າແນວໃດ? ມັນຕາຍ. ມັນເສຍແລ້ວ ມັນຕາຍ. ເສຍຫຍ້າແລ້ວມັນຕາຍເລີຍ. ໂດຍ. ອັນນີ້ຍາມນີ້ນະ ມັນເສຍແລ້ວມັນຕິດຄືນບໍ່ ຫຼືວ່າແນວໃດລູກ? ມັນຕິດຄືນ. ເວົ້າງ່າຍວ່າຂີ້ດິນນີ້ມັນປຽກແລ້ວ ເຮົາຖິ້ມກໍຍັງບໍ່ຕາຍ ເວົ້າງ່າຍຊະ. ໂອ້ ໂດຍ ໂດຍ ເພິ່ນເອົາກ່ຽວ ເກາະເອົາໄດ້ພຽງໃດ. ໂດຍ ຄັນເຮົາຕັດຊີ້ນີ້ ຮາກມັນກໍຂຶ້ນໃໝ່ບໍ່ຊີ້? ໂດຍ. ຜູ້ ແມ່ເພິ່ນຢູ່ປຸ ມາເສຍຫຍ້າມັນ ມັນກໍບໍ່ຄ່ອຍງາມປານໃດ ພີ່ນ້ອງເອີຍ ແບບວ່າ ມັນເຮັດຈັກປີແລ້ວຊີ້ນີ້ນະ ໝ່ອງນີ້ນະ? 3 ປີ. ເຮັດ 3 ປີແລ້ວ. ໂດຍ. ຈັ່ງພໍເດີ ມັນຈັ່ງບໍ່ງາມເນາະ. ໂດຍ ໂດຍ ຖົງມືກໍຄືບໍ່ໃສ່ໜ້ອຍ? ບໍ່ມີ. ບໍ່ມີຖົງມື? ໂດຍ. ຖົງມືບໍ່ມີ ເພິ່ນວ່າ ກໍເລີຍບໍ່ໄດ້ໃສ່. ເຮັດມາຕັ້ງແຕ່ອາຍຸ 8 ປີພຸ້ນ ເຮັດເປັນ. ປີນີ້ອັນເປັນວ່າຊິເປີດເທີມເດືອນ 9 ນີ້ ອັນເປີດເທີມເດືອນໜ້ານີ້ ຮຽນຢູ່ ປ. ຫຍັງກໍລູກຫຼະ? ປ. 4. ຢູ່ ປ. 4. ໂດຍ. ບັດນີ້ກໍຄັນຮຽນໜັງສືແລ້ວກໍມີແຕ່ມາເສຍວັນເສົາອາທິດເອົາບັດນີ້ເນາະ. ວັນອາທິດຢູ່ເຮືອນ. ອໍ ວັນອາທິດຢູ່ເຮືອນ ເພິ່ນບໍ່ໃຫ້ມາແມ່ນບໍ່ລູກຫຼະ? ໂດຍ. ມາເສຍແຕ່ວັນເສົາ. ໂດຍ. ຄືນ້ອງຖືສາສະໜາຄຣິສຕຽນ ນ້ອງກໍວັນອາທິດແຫຼະ ນ້ອງກໍເລີຍຕ້ອງຢຸດ ໃຊ່ຄັບ. ໂອ້ ໂດຍ ໂດຍ ນ້ອຍໆ ຊັ້ນກໍເອົາອອກບໍ່ລູກຫຼະ? ໂດຍ. ຄັນຍາມອັນວ່າແດດນະ ມັນເສຍອອກແລ້ວກໍ ມັນກໍຕາຍເລີຍ. ຄັນຍາມຝົນຊິເສຍອອກແລ້ວກໍ ຄັນຝົນຕົກມາ ມັນກໍຕິດໃໝ່ອີກເນາະ ຊີ້ເນາະ. ໂດຍ. ອໍ ໂດຍ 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 ມາເສຍສາມຄົນມື້ນີ້ ປັອບບໍ່ໄດ້ມາ ພີ່ນ້ອງເອີຍ. ແບບນີ້ກໍເອົາອອກບໍ່ລູກ? ໂດຍ. ລົກອອກກໍໄດ້ລະວະ? ໂດຍ. ເຂົ້າທ່ຽງບໍ່ທັນໄດ້ກິນຊ້ຳ ຊິໄດ້ຫຍັງກິນຊະເຂົ້າທ່ຽງບາດນີ້ນະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ກິນບໍ່ຕົ້ມໄຂ່ ບໍ່ຊິ? ກິນ. ກິນບໍ່? ລຸງບໍ່ໄດ້ຊື້ມາດອກ ແຕ່ວ່າລຸງຊິເອົາເງິນໃຫ້ອີ່ຫຼ້າໄປຊື້ ແຕ່ໄປຊື້ເອົາ ພີ່ນ້ອງເອີຍ. ເຮັດວຽກເມື່ອຍໆ ຕ້ອງກິນເຂົ້າກັບອາຫານນີ້ເດ້ເຮີ້ຍ. ຕົ້ມໄຂ່ນີ້ກໍຖືວ່າເປັນອາຫານ ຖືວ່າເປັນອາຫານບໍ່ຊິ? ໂດຍ. ຕົ້ມໄຂ່ນີ້ຖືວ່າເປັນອາຫານເນາະ. ໂດຍ. ໂດຍ. ບ້ານເພິ່ນນີ້ ຄັນກິນເຂົ້າກັບຫຍັງ ພວກຊີ້ນພວກຫຍັງ ເຂົາເຈົ້າຊິເອີ້ນວ່າອາຫານ ພີ່ນ້ອງເອີຍ. ບໍ່ຊິ ເຮັດວຽກເມື່ອຍໆ ຊິ ອີ່ຫຼ້າຢາກກິນຫຍັງລູກຫຼະ? ຢາກກິນປາ. ຢາກກິນປາ? ໂດຍ. ປາຫຍັງ ປານິນນີ້ບໍ່? ໂດຍ. ຄັນສົມມຸດວ່າລຸງຊື້ປານິນມາໃຫ້ນີ້ ອີ່ຫຼ້າເຮັດເປັນບໍ່? ບໍ່. ໃຫ້ໃຜເຮັດໄປ? ໃຫ້ເອື້ອຍ. ເອື້ອຍປັອບເຮັດເປັນບໍ່? ໂດຍ. ໂອ້ ລະຫວ່າງເອົາເງິນນີ້ກັບອັນຊື້ປາ ເອົາປານີ້ ຊິເອົາຫຍັງ? ເອົາປາ. ເອົາປາບໍ່? ໂດຍ. ດຽວລຸງຊິໄດ້ໄປຊື້ບ້ານດົງເດີ ເດີ. ໂດຍ. ໄດ້ໄປຊື້ບ້ານດົງມາໃຫ້. ໃສ ເສຍເລາະໄປທາງໃດຄືບັດນີ້ນະ? ທາງພຸ້ນບໍ່ລູກ? ໂດຍ. ໄປລຸຍຕໍ່ພີ່ນ້ອງເອີຍ. ທາງນ້ອງເພິ່ນວ່າເພິ່ນຢາກກິນປາ ເມື່ອຍໆ ຊິ ເຮັດແນວໃດຊິກິນປານີ້ຊິ ມັກແບບໃດລູກລະ? ຕົ້ມ. ມັກຕົ້ມ. ແກງ. ຕົ້ມກັບແກງອີ່ຫຍັງຊີ້ເນາະລູກເນາະ. ໂດຍ. ມັກຕົ້ມປາ. ປານິນນີ້ແຫຼະຫວາ? ໂດຍ. ປານິນຫຼືປາດຸກ? ມັກກິນປານິນ. ປານິນເນາະ ຢາກກິນປານິນເນາະ. ໂດຍ. ໂອ້ຍ ຄັນມີຢູ່ບ້ານດົງສາທຸມີນີ້ກວ່າ ພີ່ນ້ອງເອີຍ ລຸງຊິອອກແລ່ນໄປຊື້ມາໃຫ້ນ້ອງເພິ່ນ ລາວຢາກວ່າຊັ້ນວ່າ ເສຍຫຍ້າເມື່ອຍໆ ຊິ ເມືອມື້ກີ້ນີ້ບໍ່ໄດ້ກິນເຂົ້າຊ້ຳ. ໂດຍ. ມາຕໍ່ເລີຍ. ໂດຍ. ເມື່ອຍບໍ່ມື້ກີ້ນີ້ ຈັ່ງເມືອ? ເມື່ອຍ. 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 ອີ່ຫຼ້າມາແຕ່ຈັກໂມງຕອນເຊົ້ານະ? 6 ໂມງ. ປາດໂທ້ ມາແຕ່ 6 ໂມງພຸ້ນ ແດດຍັງບໍ່ທັນໄດ້ອອກຊ້ຳ ມາແລ້ວ. ເຂົ້າທ່ຽງແມ່ເຈົ້າກໍບໍ່ທັນກິນບໍ່ນີ້ນະ? ໂດຍ. ເຂົ້າທ່ຽງຍັງບໍ່ທັນໄດ້ກິນ. ເອົາປາເລີຍ ເອົາຫຍັງອີກ? ເອົາຜັກຫຍັງຢູ່ບໍ່? ເອົາຜັກຫຍັງຢູ່? ຜັກບົ່ວ ຜັກຫຍັງຊິເອົາບໍ່? ເອົາ. ເອົາເນາະ. ໂດຍ. ຄັນເອົາລຸງຊິໄດ້ຊື້ມາເລີຍນະ ພີ່ນ້ອງເອີຍ ເພາະວ່າ ໃຫ້ອີ່ຫຼ້າເພິ່ນ ບໍ່ແມ່ນຫຍັງດອກ ຄືນ້ອງເພິ່ນວ່າເພິ່ນຢາກກິນ ອັນວ່າ ອັນນີ້ ອ້າຍປັອບຢາກກິນຕົ້ມເຄັມວ່າຊັ້ນວ່າ ຍັງບໍ່ມີເວລາເຮັດໃຫ້ນ້ອງເພິ່ນຢູ່ ພີ່ນ້ອງເອີຍ. ລຸງກໍຄິດຢາກຢູ່ ແຕ່ວ່າມາແຕ່ທ່ຽວເຊໂປນ ແມ່ນມາແຕ່ທ່ຽວລາວໃຕ້ ມາກໍເລີຍ ວານນີ້ຝົນຕົກເບິດມື້. ຝົນຕົກນະບໍ່ໄດ້ມາບໍ່ ບໍ່ຊິ? ໂດຍ. ຝົນຕົກບໍ່ໄດ້ມາເນາະລູກເນາະ. ໂດຍ. ມັນນີ້ຂາຍແຕ່ລະປີໄດ້ເທົ່າໃດລູກຫຼານນີ້ບໍ່? ປະມານ 4 ລ້ານ. 4 ລ້ານ. ໂດຍ. 4 ລ້ານ ຈ້າງເຂົາເຈົ້າພອດອີກ ເບິດຫຼາຍເຕີບເດ້ພີ່ນ້ອງເອີຍ. ຈ້າງເຂົາເຈົ້າໄຖນີ້ ເພິ່ນຈ້າງເຂົາເຈົ້າ ອັນໄຖເທົ່າໃດລູກຫຼານນີ້ນະ? 2 ລ້ານ 5. ອັນນີ້ 2 ລ້ານ 5. ມີດິນເຈົ້າບໍ່ນີ້ນະ ຫຼືດິນໃຜ? ດິນຍ່າບໍ່ ຫຼືດິນໃຜລູກ? ດິນຂ້ອຍ. ອັນນີ້ເພິ່ນແບ່ງໃຫ້ເຮັດບໍ່ລູກ ຫຼືວ່າແນວໃດ? ໂດຍ ເພິ່ນແບ່ງໃຫ້ເຮັດ. ຍ່າເຈົ້າບໍ່ແບ່ງໃຫ້ເຮັດ? ໂດຍ. ປູກມັນ ປູກມັນກະ ມັນກະຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ຄັນວ່າເພິ່ນປູກຢາງນີ້ ເພິ່ນຄືຊິໄດ້ດີກວ່າຢູ່ ຄັນປູກຢາງພາລາຫຍັງຊີ້ນະ ແບບວ່າຮອດຍາມໄດ້ກຣີດແລ້ວກໍກຣີດຂາຍ ຍາມໜ້າຝົນຊິກຣີດຂາຍຕະຫຼອດກໍໄດ້. ອັນນີ້ປີໜຶ່ງໄດ້ເທື່ອໜຶ່ງ ໄດ້ 4 ລ້ານ ເຮັດເບິດປີ. ໂອ້ຍ ໂດຍ ເດັກນ້ອຍບ້ານໆ ຍາມນັ້ນກໍພັກໂຮງຮຽນກໍມາເສຍຫຍ້າຊ່ອຍແມ່ເນາະລູກເນາະ. ໂດຍ. ໂອ້ ຢາກກິນປາ ມີແຕ່ວ່າຊິໄປຊື້ຢູ່ບ້ານດົງຫັ້ນແຫຼະ ຊິມາໃຫ້ນ້ອງປັອບເຮັດສູ່ນ້ອງເພິ່ນກິນ ເຮັດໄວ້ຖ້າແມ່ເພິ່ນ. ເມື່ອກີ້ນ້ອງເພິ່ນເມື່ອຍວ່າຊັ້ນວ່າ ເມື່ອຍກໍເລີຍອັນວ່າ ເມືອພັກກ່ອນ. ເມືອດົນເຕີບບໍ່ເມື່ອກີ້ນີ້ ຈັ່ງມາໃໝ່ນີ້ລູກ? ບໍ່ໄດ້ດົນ. ຮະ? 11 ໂມງຂ້ອຍເມືອ. ເອີ 11 ໂມງ. ໂດຍ. 11 ໂມງເມືອແລ້ວກໍກັບມາໃໝ່ອີກ. ປ້າ ໂດຍ ພຸ້ນຍ່າງເຊລະ. ຍາມອັນວ່າເດືອນ 9 ເດືອນ 10 ຈັກໜ່ອຍມັນຝົນລິນນີ້ແຮງຄັກແລ້ວນີ້ພີ່ນ້ອງເອີຍ. ແຮງບໍ່ຢາກຊັດມາເຮັດມັນພຸ້ນແຫຼະເນາະຊີເນາະ. ໂດຍ. ແມ່ເພິ່ນພຸ້ນ ແມ່ເຈົ້າຢູ່ກັບໃຜຊະພຸ້ນນະລູກຫຼະ? ບໍ່ຮູ້ຊະ. ນ້ອງເຈົ້າເມືອແລ້ວບໍ່ຊະ ນ້ອງເຈົ້າ? ເມືອແລ້ວ ເມືອນຳຂ້ອຍ. ເອີ ນ້ອງອີ່ຫຼ້າເມືອແລ້ວ. ໂດຍ. ແຕ່ຕອນເຊົ້ານະມາສາມຄົນ. ສີ່ຄົນ. ມາສີ່ຄົນ. ເອື້ອຍປັອບ. ອໍ ເອື້ອຍປັອບກໍອັນວ່າອັນມາຄືກັນ. ໂດຍ ທີມງານມາ ລາວກໍເມືອ. ອໍ ທີມງານມາແລ້ວນ້ອງເພິ່ນເມືອ. ໂດຍ. ໂດຍ ໂດຍ ໂທ້ ພີ່ນ້ອງເອີຍເນາະ. ອາກາດຄຶ້ມຟ້າຄຶ້ມຝົນ ແຕ່ວ່າອັນ ເອົ້າ ໂຕນັ້ນດິນໃຜຊະລູກຫຼານ ທາງກໍໜໍ່ໄມ້ພຸ້ນລູກ? ດິນຂ້ອຍເອງ. ດິນເຈົ້າຄືກັນບໍ່? ໂດຍ. ເອີ ແຕ່ບໍ່ໄດ້ບຸກເບີກເນາະທາງນັ້ນເນາະ. ໂດຍ. ເພິ່ນບຸກເບີກແຕ່ຊ່ຳນີ້. ຄັນປີໃດມັນເປັນລາຄາກໍພໍໄດ້ຢູ່ ເງິນກໍໄດ້ພີ່ນ້ອງ ແຕ່ວ່າປີໃດບໍ່ເປັນລາຄາກໍຄືເວົ້າຫັ້ນແຫຼະ ບໍ່ໄດ້. ຊີໂຕນີ້ ປີນີ້ໂຕອາຍຸເທົ່າໃດກໍລະ? 14. 13. 13 ປີ. ໂດຍ. ເອີ ຍັງເດັກນ້ອຍຢູ່ເດ້ ເຮັດເປັນຕັ້ງແຕ່ 8 ປີ ຊັ້ນວ່າ ຊ່ອຍແຮງພໍ່ແຮງແມ່ມາໄດ້ຫຼາຍປີເລີຍ ເສຍແລ້ວກໍ ຮຸບໄປຖິ້ມ. ໃສ ບໍ່ເອີ້ນແມ່ເມືອບໍ່? ເອີ້ນເບິ່ງດູ ເອີ້ນເບິ່ງດູຫາ. ຢູ່ໃສລະແມ່ເຈົ້າ? ປີເອີຍ ປີ ປີ ເມືອກິນເຂົ້າ ເມືອກິນເຂົ້າໄວ້ນີ້. ຢູ່ຈະໄດ້. ແລ້ວວ່ານະຈ້າ ໃຊ່ບໍ່ ແລ້ວວ່ານະ? ໂດຍ. ກິນໂລດບໍ່ ຫຼືວ່າແນວໃດລູກຫຼານ ຄັນເປັນພາສາລາວເຮົາ? ລາວເວົ້າວ່າກິນໂລດ. ເອີ ໂດຍ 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 ຄືຈ້າຊື່ໆນີ້ຄືກິນໂລດເນາະລູກເນາະ. ອໍ ກະຊັ້ນບໍ່ຮູ້ໄດ໋ນີ້. ມາຢູ່ພີ້ດົນຢູ່ພີ່ນ້ອງເອີຍ. ບາງເທື່ອຄວາມໝາຍແຕ່ລະບ້ານ ແຕ່ລະເມືອງບໍ່ໄດ້ຄືກັນເດ້. ອັນເປັນຊົນເຜົ່າລາວເທິງຄືກັນ ແຕ່ວ່າຄືທາງພະລານ ບ້ານອັນວ່ານ້ອງພອນຄຳ ອັນນ້ອງກຶເຮົາບັດເວົ້າອີກແບບໜຶ່ງ ມາທາງພີ້ບັດເວົ້າອີກແບບໜຶ່ງ ໄປເມືອງນອງເວົ້າອີກແບບໜຶ່ງ ເວົ້າບໍ່ຄືກັນ. ຢາກກິນປາວ່າຊັ້ນວ່າ ມີແຕ່ວ່າຊິໄປຊື້ມັນມາໃຫ້ອ້າຍປັອບມາແຕ່ງກິນຫັ້ນແຫຼ້ວຊັ້ນ ພີ່ນ້ອງເອີຍເນາະ. ລຸງກະໄດ້ຖາມນະ ເຮັດໄດ້ຊັ້ນ ບໍ່ມີດອກເງິນນະ ຫັ້ນ ແຕ່ວ່າເຮັດໄດ້ ໄດ້ຖາມນ້ອງເພິ່ນລະ ປາໂຕໜຶ່ງໂຕເທົ່າໃດບຸນີ້ ປະມານ 90 ພັນນີ້ແຫຼະ ພີ່ນ້ອງເອີຍເນາະ. ໂຕນີ້ ເອີຍ ໜຽວແທ້ບັນຊີເອີຍເນາະ. ບໍ່ໄດ້ມາເຫັນສວນມັນເພິ່ນແຕ່ເຫິງແລ້ວພີ່ນ້ອງເນາະ. ເຫັນແຕ່ທາງທີມງານເພິ່ນຖ່າຍຄລິບ. ບໍ່ເມືອບໍ່? ບໍ່ເມືອນຳລຸງບໍ່? ເມືອ ເມືອ ໄປຊະ ໄປເມືອ ອັນວ່ານີ້ປະ ນ້ອງເພິ່ນອັນວ່າ ພາມາເສຍຫຍ້າມັນ ແຕ່ວ່າເຂົ້າບໍ່ທັນໄດ້ກິນຊ້ຳ ມາເອີ້ນແມ່ເພິ່ນ. ໂອ້ ໂອ້ຍ ມັນຄືຕິດຕີນຄັກແທ້ເຮີ້ຍ. ເອົາ ເອົາ ເອົາຊິ ສະບາຍດີປ້າລຸງແດ່ລູກຫຼານເດີ. ໂດຍ ເອົາ ພີ່ນ້ອງເນາະ ພໍດີວ່າມາເບິ່ງສວນມັນກັບອີ່ຫຼ້າຊີ ເພິ່ນມາເອີ້ນແມ່ເພິ່ນໄປກິນເຂົ້າ ແຕ່ວ່າແມ່ເພິ່ນວ່າກິນກ່ອນໂລດ ຈ່າກ່ອນວ່າຊັ້ນວ່າ ກໍເລີຍຊິເມືອອັນວ່າໄປອັນຊື້ແນວກິນກ່ອນເພິ່ນເນາະ ອັນໃຫ້ທັງນ້ອງປັອບເພິ່ນຕົ້ມໃຫ້ນ້ອງເພິ່ນກິນ. ອີ່ຫຼ້າຊີເພິ່ນວ່າເພິ່ນຢາກກິນປາ ເຮັດວຽກເມື່ອຍໆ ເພິ່ນວ່າ. ເອົາ ພົບພໍ້ກັນຄລິບໜ້າເດີເພິ່ນເດີ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເພິ່ນເນາະ ອາຍຸໝັ້ນຂວັນຍືນເນາະ. ໄປແລ້ວພີ່ນ້ອງ ສະບາຍດີເດີ.